ຫຼຸມຈັກເມັດລະ? ຫຼຸມລະ 2 ເມັດບໍ່? ສາມ. ຫຼຸມລະ 3 ເມັດ. ປູກຫຼຸມລະ 3 ເມັດ. ນິ້ວຊີ້ນີ້ກໍໃຊ້ງານດີຂະໜາດເລີຍ ຈິ້ມລົງ ຈິ້ມລົງ. ແມ່ນົມວ່າຕ້ອງລໍອ້າຍຫົວມາປູກວ່າຊັ້ນວ່າ ບໍ່ຊັ້ນນ້ອງຫົວຊິຕິ. ນ້ອງຈັນປູກ ນ້ອງຫົວກໍບໍ່ກ້າຕິດອກພີ່ນ້ອງເອີຍ. ເຕັມທີ່ກໍໜ້າບູດເທົ່ານັ້ນແຫຼະວະ. ພາອາຈານລາວໄປເຮືອນອັນວ່ານ້ອງບຸນ. ສະຫຼຸບແລ້ວແມ່ນບຸນແມ່ນບໍ່ນາງ? ບໍ່ແມ່ນບຸດບໍ່? ໂດຍ. ນ້ອງບຸນບໍ່? ໂດຍ. ບຸນແກ້ງທອງເນາະ? ໂດຍ. ບໍ່ແມ່ນບຸນບ້ານປ່າ ບໍ່ແມ່ນບຸນບ້ານນາເດີພີ່ນ້ອງເດີ ບໍ່ແມ່ນບຸນສາລະວັນເດີ. ອັນນີ້ນ້ອງບຸນແກ້ງທອງພີ່ນ້ອງເອີຍ. ກໍຄືທາງທີມງານເອີ້ນນ້ອງບຸດ ນ້ອງບຸດຫັ້ນແຫຼະ. ສາວນ້ອຍ ບ້ານຜັກບໍ່? ບ້ານໄດ້ຜັກຊະບໍ່? ໂອ້ ມັນຈະໄດ້ກິນຢູ່ບໍ່ລະແຕ່ເກົ່າ? ໂດຍ. ໄດ້ກິນຢູ່ເນາະ. ພີ່ນ້ອງເອີຍ ລົງມືເລີຍມື້ນີ້ເນາະ. ມື້ວານນີ້ປູກຕົ້ນຫອມ ມື້ນີ້ເພິ່ນຊິຫວ່ານໃນຜັກກາດ ຊິປູກໝາກແຕງແດ່ ຊິປູກ ໂດຍ ແມ່ນນັ້ນລະ ປູກແຕ່ໜ້ານັ້ນແຫຼະ. ໜ້ານີ້ຫວ່ານໃນຜັກກາດ. ໂອ້ ຢືນສູງປານນີ້ບໍ່ເຄີຍຫວ່ານໃນຜັກ. ລຸງກໍບໍ່ເຄີຍຈັກເທື່ອພີ່ນ້ອງເອີຍ. ນ້ອງຈັນກຳລັງຫວ່ານຜັກຫວ່ານຫຍ້າ ກຳລັງຊິປູກໝາກແຕງຢູ່. ລົງມືເລີຍມື້ນີ້ເນາະພີ່ນ້ອງເນາະ. ພ້ອມບັນຍາກາດຄຶ້ມຟ້າຄຶ້ມຝົນເລີຍມື້ນີ້ກໍໄດ້. ມື້ເຊົ້ານີ້ລົມໆ ພີ່ນ້ອງ ເຢັນຈ້ອຍໆ. ຕົກທ່ຽງຕົກບ່າຍມາແລ້ວບັດມືດຟ້າມືດຝົນບັດນີ້. ໂອ້ຍ ພີ່ນ້ອງເອີຍເນາະ. ອາກາດຢູ່ບ້ານເຮົາກະປ່ຽນໄປປ່ຽນມາ ດູແລສຸຂະພາບແດ່ເດີພີ່ນ້ອງເດີ. ຈັ່ງໃດກະເປັນຫ່ວງເປັນໃຍຕົວເອງແດ່ພີ່ນ້ອງເນາະ. ຊິໄປໃສມາໃສກະໃສ່ເສື້ອແຂນຍາວ ໃສ່ເສື້ອກັນໜາວນຳແດ່ພີ່ນ້ອງເອີຍ. ໜ້າໜາວຊິມາແລ້ວ ຊ່ວງນີ້ກໍໄດ້ລະມັດລະວັງກັນແດ່ ເປັນຫວັດເປັນໄອເນາະ. ເອົາ ຈັ່ງໃດກະກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມເນາະພີ່ນ້ອງເນາະ. ຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາກະພ້ອມກັນກັບນ້ອງສາວຫຼ້າກຳລັງ ແຕງຂາວນີ້ເນາະ ຫວ່ານໃນຜັກ. ໂດຍເຈົ້າເລືອກເອົາໂລດແຫຼະ ໂຕໃດກໍໄດ້ລະ ມັນມີຫຼາຍອັນຢູ່. ປູກໂຕໃດກໍໄດ້ເນາະ ວ່າຊິປູກຈັກຖົງຈັກຖົງກະລອງເບິ່ງ. ເອົາຕາມທີ່ຕົວເອງຖະໜັດເລີຍ. ໄປພີ່ນ້ອງເອີຍ ຫາທາງເຂົ້າກໍບໍ່ພໍ້ ລຸງກໍໄດ້. ອໍ ໂຕອັນນີ້ນີ້ຄືໄວ້ປູກໝາກແຕງແມ່ນບໍ່ນາງ? ໂອ້ ໂດຍ ໂດຍ. ໃສ່ເມັດມັນເປັນແບບໃດລະ? ມັນຕຶງທຸກເມັດຢູ່ບໍ່ລະ? ເຮົາຫວ່ານນະບໍ່ນາງ ຫຼືວ່າເຮົາປູກອັນຊຳລົງໄປ? ອໍ ເອົາຍັດລົງໄປເລີຍ. ໂດຍ. ມັນຄືມີມົດບໍ່ເຮີ້ຍ? ມົດຊິບໍ່ຫາມໄປບໍ່? ບໍ່ຮູ້ຄືກັນ. ບໍ່ຫາມດອກ ບໍ່ຫາມດອກ. ເອົາໂກ້ຍ ມີດກະບໍ່ຖືມາ. ເອົາມືນີ້ແຫຼະ. ໂດຍ ຫວ່ານແລ້ວລະບໍ່ໃນຜັກນີ້? ໂດຍ. ຫວ່ານແລ້ວເດ້. ພໍຢູ່ບໍ່ ຖົງໜຶ່ງ? ມັນ ອັນ ພໍແລ້ວ. ພໍບໍ່? ເພາະວ່າມັນຫຼາຍແຮງ. ຖ້າມັນບໍ່ເກີດກະເອົາອີກ. ຖ້າມັນບໍ່ເກີດກະອັນວ່າເອົາໃໝ່ເນາະ. ໂດຍ. ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນລະ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ຜູ້ໃດແກງ? ຂ້ອຍ. ໂອ້ ຄັນອີ່ຫຼ້າແກງກໍພໍກິນຢູ່ ກໍຊິແຊບຢູ່ດອກພີ່ນ້ອງເອີຍ. ເພິ່ນແກງ ເພິ່ນແກງອັນໝູໃສ່ອັນວ່າຫວາຍໃສ່ໜໍ່ໄມ້ສົ້ມມື້ວານ. ໂອ້ຍ ແອມ ແອມລຶ ແອມລຶ. ແຕ່ວ່າມື້ນີ້ເນາະ ແກງໜໍ່ໄມ້ຍັງບໍ່ທັນໄດ້ຊີມຢູ່ເດ້ນີ້ນະ. ບໍ່ແຊບ. ຮະ? ບໍ່ແຊບ. ແຊບ ຄັນເຈົ້າເຮັດກໍພໍກິນຢູ່. ໄຄກວ່າຜູ້ນັ້ນຢູ່ ຜູ້ນັ້ນເຮັດນີ້ ໂອ້ ພີ່ນ້ອງເອີຍ ກໍເວົ້າຫຍອກໄດ້ແຕ່ຜູ້ດຽວຫັ້ນແຫຼະ ລຸງກໍໄດ້. ຄົນອື່ນລຸງກໍບໍ່ກ້າເວົ້າຫຍອກດອກ. ແມ່ນົມ ແມ່ນົມບໍ່ມາປູກບໍ່ໝາກແຕງນີ້ນະ? ມາລອງເບິ່ງຢູ່ເຈົ້ານະ. ຖ້າ ຖ້າໄອ້ຫົວມາປູກ. ໂດຍ. ໂອ້ ໄປອັນວ່າ ເຈົ້າ ບາລັບ ໄປລັບ ໄປ. ວ່າແນວໃດເກາະ ແມ່ວ່າ? ອໍ ໃສ່ຊ້ຳມາ. ເອົາ ແມ່ບໍ່ເປັນປູກບໍ່? ເປັນຢູ່ ຢູ່ໃນມັນຕີເຮົາ. ແມ່ນົມຢ້ານອັນວ່ານ້ອງຫົວຕິວ່າຊັ້ນວ່າ. ຄັນນ້ອງຈັນເຮັດບໍ່ເປັນຫຍັງ ບອກວ່າລຸງເຮັດເດີ ອັນຈັນເດີ ໄອ້ຫົວມັນຈະບໍ່ກ້າຕິ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ສັດຕູກັນເດ້. ຄັນຮູ້ວ່າລຸງປູກມັນແຮ່ງອັນວ່າຊິຮ້າຍແລ້ວເນາະ. ຫຼຸມຈັກເມັດລະ? ຫຼຸມລະ 2 ເມັດບໍ່? ສາມ. ຫຼຸມລະ 3 ເມັດ. ປູກຫຼຸມລະ 3 ເມັດ. ນິ້ວຊີ້ນີ້ກໍໃຊ້ງານດີຂະໜາດເລີຍ ຈິ້ມລົງ ຈິ້ມລົງ. ແມ່ນົມວ່າຕ້ອງລໍໄອ້ຫົວມາປູກວ່າຊັ້ນວ່າ ບໍ່ຊັ້ນນ້ອງຫົວຊິຕິ. ນ້ອງຈັນປູກ ນ້ອງຫົວກໍບໍ່ກ້າຕິດອກພີ່ນ້ອງເອີຍ. ເຕັມທີ່ກໍໜ້າບູດເທົ່ານັ້ນແຫຼະວະ. ພາອາຈານລາວໄປເຮືອນອັນວ່ານ້ອງບຸນ. ສະຫຼຸບແລ້ວແມ່ນບຸນແມ່ນບໍ່ນາງ? ບໍ່ແມ່ນບຸດບໍ່? ໂດຍ. ນ້ອງບຸນບໍ່? ໂດຍ. ບຸນແກ້ງທອງເນາະ. ໂດຍ. ບໍ່ແມ່ນບຸນບ້ານປ່າ ບໍ່ແມ່ນບຸນບ້ານນາເດີພີ່ນ້ອງເດີ ບໍ່ແມ່ນບຸນສາລະວັນເດີ. ອັນນີ້ນ້ອງບຸນແກ້ງທອງພີ່ນ້ອງເອີຍ. ກໍຄືທາງທີມງານເອີ້ນນ້ອງບຸດ ນ້ອງບຸດຫັ້ນແຫຼະ. ທີ່ຈິງກໍຄືຊື່ສາວບຸນ. ໂອ້ຍເນາະ ບຸນມີຄືຊື່ລາວນີ້ກວ່າ ພໍໄດ້ນ້ອງມີເຮືອນມີຊານຢູ່ນຳເຂົາ. ໂອ້ ໄປໃສເດ້ນັ້ນເນາະ? ແມ່ນົມບໍ່ກ້າອັນເຂົ້າມາເລີຍ ແມ່ນົມວ່າ ດຽວອັນນ້ອງຫົວມາ ດຽວນ້ອງຫົວຊິຕິໃຫ້. ປູກໂລດຫຼາຍເຈົ້ານະ ຜູ້ດຽວເຈົ້ານະ. ເຮົາປູກແຖວໜຶ່ງ ແລ້ວກະອັນທີ່ເຫຼືອໄວ້ໃຫ້ທາງນ້ອງຫົວປູກ ວ່າຫາງໃຜປູກມັນຊິເປັນໝາກກວ່າກັນ. ເອົາໝາກແຕງຫຍັງປູກນາງ? ໝາກແຕງຂາວບໍ? ໂດຍ. ປົກກະຕິນີ້ເຂົາກະຊິບໍ່ປູກຖີ່ປານນີ້ເດ້. ອັນນີ້ມັນຂຶ້ນນີ້ ໂອ້ ສ່ຳລັອກສວນຜັກ. ສ່ຳຊິກິນ ສ່ຳຊິກິນນາງເອີຍ. ສ່ຳຊິກິນ ເວົ້າແທ້ເດ້ພີ່ນ້ອງເອີຍ ອັນນີ້ນະ. ຄັນເປັນເບິດສູ່ເຄືອສູ່ກິ່ງນີ້ນະ ໂອ້ຍ ກິນນຳບໍ່ທັນພຸ້ນແຫຼະທີມງານນີ້. ຜັກກາດກະຫວ່ານໄວ້ ບໍ່ດົນມັນກະແຕກແລ້ວລະ. ແມ່ເຮັດສວນໝົດ ນ້ຳຖ້ວມ. ສວນຢູ່ອັນວ່າເຊນະບໍ່ແມ່? ໂດຍ. ນ້ຳຖ້ວມແລ້ວ ໝົດ ນ້ຳຖ້ວມ. ແມ່ພ້າວເຮັດໂພດເນາະ ແມ່ກະໜ້າຈະໃຫ້ຝົນເຊົາກ່ອນ. ສອງເທື່ອສາມເທື່ອນັ້ນແຫຼະແມ່ເຮັດ. ສອງສາມເທື່ອໄດ້ຖ້ວມທຸກເທື່ອເລີຍ. ໂດຍ. ອາໂກຍ ມີແຕ່ງາມໆ ສວນແມ່ໝົດ. ຍັງເຫຼືອ ຍັງເຫຼືອ ຍັງເຫຼືອເຈົ້າກະປູກພຸ້ນແຫຼະ ປູກຕົວເທິງຫັ້ນລະ. ລະ ມາປູກນີ້ ມາປູກຕົວນີ້ຕໍ່ເລີຍ ມາປູກພີ້ຕໍ່ ຫຼືວ່າແນວໃດເຈົ້າວ່າ ຫຼືວ່າມາປູກແຖວລຸ່ມນີ້ຕໍ່. ຫຼືວ່າແຖວພຸ້ນບໍ່ ເຮົາຊິປູກແຕ່ພຸ້ນມາພີ້ບໍ່? ແຖວນີ້ໄວ້ປູກອັນວ່າໝາກຖົ່ວບໍ່? ນີ້ໝາກຖົ່ວ ໝາກຖົ່ວຢູ່ລຸ່ມພຸ້ນເນາະ. ໂດຍ. ອໍ ເພາະວ່າມັນຈະງ່າຍແບບວ່າເຮົາ ໂດຍ ເຮັດຂ້າງຂຶ້ນໄປ ໄວ້ລໍ້ຕາແບ້ຕາແພະ ມັນເຫັນແລ້ວກໍມັນກືນນ້ຳລາຍ ແລ້ວກໍມັນຫຍຸມເຂົ້າມາ ບາດນີ້ບໍ່ໄດ້ກິນຊ້ຳຄົນ. ປູກໝ່ອງໃດລະ? ໂອເຄ ໂອເຄ ປູກນີ້ລະ ໜານີ້ລະ. ວ່າຊິໄປເອົາອັນວ່າມູນສັດເນາະພີ່ນ້ອງ ວ່າຊິໄປເອົາອັນວ່ານີ້ແຫຼະ ຂີ້ແພະຂີ້ແບ້ນີ້ ມາໃສ່ສວນຜັກ ແຕ່ວ່າຝົນຕົກແລ້ວມັນປຽກແມ່ນບໍ່ນາງ? ໂດຍ. ມັນປຽກແລ້ວເຮົາອັນວ່າ ບໍ່ໄດ້ ເອົາມາໃສ່ບໍ່ໄດ້ ຕ້ອງມັນແຫ້ງ. ແຕ່ວ່າຍອມຮັບພີ່ນ້ອງເອີຍ ຖ້າໃສ່ມູນສັດນີ້ ຜຸຍຄອກເຂົາເອີ້ນ ງາມດີປານຫຍັງແຫຼະ. ກິນກໍບໍ່ມີພິດມີໄພ ເວົ້າງ່າຍຊະ ສານເຄມີບໍ່ໄດ້ຖືກໄດ້ຕ້ອງ. ເຈົ້າກໍປູກຫ່າງໆແດ່ໜ້ອຍໜຶ່ງກໍໄດ້ຫຼາຍ ປະມານນັ້ນ ຄືບໜຶ່ງວ່າຊັ້ນວ່າ. ເຄີຍປູກຢູ່ບໍ່ລະ? ເຄີຍ. ເຄີຍຢູ່ເນາະ. ໂດຍ ຄັນເຈົ້າເຄີຍກໍຖືວ່າໂອເຄແລ້ວລະ ບໍ່ແມ່ນຫຍັງດອກ. ຄັນຫົວຖາມກໍຊິບອກວ່າໄດ້ປູກນຳກັນຊີ້ນະ ເຈົ້າເປັນຄົນລົງມື ລຸງກໍຊິເປັນຄົນຊ່ອຍເປັນກຳລັງໃຈ. ເວລາຖືກຮ້າຍເຈົ້າກໍຖືກຮ້າຍຜູ້ດຽວ ແລ້ວລຸງເມືອແລ້ວ ນ້ອງຫົວຈັ່ງຮ້າຍ. ລາວເຄີຍຮ້າຍຢູ່ບໍ່ ອັນຈັນ? ບໍ່ເຄີຍ. ຮະ? ບໍ່ເຄີຍ. ໂອ້ ເພິ່ນຫຼຽວເບິ່ງກ້ອງແລ້ວກໍວ່າ ຈັ່ງວ່າຕອບເດ້ພີ່ນ້ອງເອີຍ. ຕ້ອງເຄີຍແຫຼະ ລຸງວ່າ ເຈົ້ານີ້ຕ້ອງເຄີຍຖືກລາວຮ້າຍຢູ່ແຫຼະ. ແທ້ໆລະ ຄົນເນາະ ພີ່ນ້ອງເນາະ ມີຫົວຈິດຫົວໃຈ ບາງເທື່ອເຮັດບໍ່ຖືກກະຮ້າຍຢູ່ເດ້ຄົນເຮົາ. ບໍ່ມີໃຜດອກຊິບໍ່ຮ້າຍ. ພໍແລ້ວບໍ່? ມັນແຂງບໍ່ນາງ? ເອົາ ເອົາ ຫາພອກບໍ່ຖືກບາດນີ້. ອໍ ອັນນີ້ປັກເຂດແດນໄວ້. ໂດຍ. ວ່າເຮົາປູກມາຮອດນີ້. ໂດຍ. ຕົວພຸ້ນໄດ້ສາ ຄືບໍ່ເອົາມາ? ໃນຜັກນີ້ ອັນຕົວນີ້ນີ້ຫວ່ານເບິດແລ້ວບໍ່ລະ ອັນນີ້ ໃນຊອງນີ້? ໂດຍ ເຫຼືອ. ມັນເຫຼືອ? ໂດຍ. ເຈົ້າຄືບໍ່ຫວ່ານຖີ່ໆໂລດ? ຫວ່ານຫຼາຍແລ້ວບໍ່ຢູ່ຫັ້ນນະ? ມັນຫຼາຍ. ໃສ່ເບິ່ງຫາ. ໂອ້ຍ ເຂົາເຜື່ອໃຫ້ມັນເກີດນຳບໍ່ຈັກ. ເຈົ້າຫວ່ານຫຼາຍແລ້ວບໍ່ຊະ? ຫຼາຍແລ້ວ. ຫຼາຍແລ້ວບໍ່? ໝັ້ນໃຈແມ່ນບໍ່ວ່າຫຼາຍແລ້ວ? ໝັ້ນໃຈ. ຄັນໝັ້ນໃຈແລ້ວກໍໂອເຄແລ້ວຊັ້ນນະ. ອັນນີ້ເປັດຜູ້ໃດລະນາງ? ເປັດສາວພອນ. ສ່ວນຫຼາຍເປັດນີ້ ເຮືອນນ້ອງພອນລາວລ້ຽງເນາະ. ເປັດບ້ານເຮົາເດ້ພີ່ນ້ອງເອີຍ. ອັນນີ້ຄືບ້ານເຮົາເອີ້ນເປັດກຶກ ເປັດອັນນີ້. ໂອ້ຍ ມື່ນຊະເນາະ. ໂດຍ ປູກໂລດນະ ຫວ່ານໂລດນະ ລຸງວ່າ. ໂດຍ ຫວ່ານໂລດ ຫວ່ານໂລດ. ຫວ່ານລົງທັງຂອບໆມັນນຳ. ໂດຍ ທັງຂອບໆມັນນຳລະ. ດຽວຝົນຕົກ ດຽວມັນເກີດມາ ມັນກະບໍ່ຍາກດອກ. ດຽວມັນກະນີ້ ດຽວເຮົາກະຫຼົກກິນນຳ. ຕົວໃດມັນໃຫຍ່ກ່ອນ ເຮົາກະຫຼົກກິນນຳ. ຫວ່ານທັງຂອບມັນນຳ. ມັນບໍ່ເກີດສູ່ເມັດດອກ. ຄົນອື່ນຖົງໜຶ່ງຫວ່ານໄດ້ສອງໜານ ເຮົາຖົງໜຶ່ງໜານໜ້ອຍດຽວພໍ. ເບິດລະ. ມື້ເຊົ້ານີ້ແກງໜໍ່ບໍ່ຕິເຮີ້ຍ? ໂດຍ. ລົງມືເອງເລີຍບໍ່? ໂດຍ. ຜູ້ດຽວເຮັດບໍ່ ຫຼືວ່າເຮັດກັບສາວຫົວ? ເຮັດຜູ້ດຽວເລີຍ. ແຊບຢູ່ບໍ່? ບໍ່ຮູ້ຄືກັນ. ກັນເປັດກັນນັ້ນວ່າແບ້ເຂົ້າກໍຖືວ່າໂອເຄປານ ພວກໄກ່ ພວກນີ້ແຫຼະ ພີ່ນ້ອງເອີຍ ປະສຸສັດນີ້ແຫຼະ ລະວັງຍາກ. ເຖົ້າແມ່ລາວວ່າລາວເຮັດຢູ່ເຊ ຜັກກາດ ຜັກອັນວ່າບົວລາວ ນ້ຳໄຫຼໄປເບິດວ່າຊັ້ນວ່າ ສອງເທື່ອສາມເທື່ອລະ. ໄປ ເຂົ້າເຮືອນ ຝົນຕົກແລ້ວ. ສະອອນຮອຍຍິ້ມນ້ອງເພິ່ນ ພີ່ນ້ອງເອີຍ ສະແມ່ນວ່າຍິ້ມດີຍິ້ມງາມເນາະ ບ່າວບຸນເນາະ. ສະບາຍດີເດີ. ຊິໄປໃສຕໍ່ບັດທີນີ້ເຮົາ? ເສຍອອກແລ້ວ. ນ້ອງຫົວວ່າ ດຽວເຮົາຖ່າຍຄລິບກັບອາຈານໄດ້ແລ້ວ ຢ່າຟ້າວໄປປະໄດ໋ ເພິ່ນວ່າຊັ້ນວ່າ. ເອົ້າ ມາກິນເຂົ້ານຳກັນກ່ອນ. ຂ້ອຍວ່າ ໂອ້ຍ ກິນມາໄດ້ເດ້ນາງເອີຍວ່າເນາະ. ອີ່ມແລ້ວ. ມີຫຍັງກໍຈັນນັ້ນວ່າກິນມື້ນີ້ນະ? ແກງໜໍ່. ຮະ? ແກງໜໍ່? ໂດຍ. ບໍ່ ແກງໜໍ່ໃສ່ຫຍັງ? ບໍ່ໄດ້ໃສ່ຫຍັງ ໃສ່ແຕ່ຜັກ. ອໍ ແກງໜໍ່ມັນຕ້ອງໃສ່ແຕ່ຜັກຢ່າງດຽວແລ້ວມັນຈຶ່ງແຊບ. ໃສ່ໝາກບວບນຳ. ໃສ່ໝາກບວບນຳ. ໂດຍ. ໂດຍ ເຄື່ອນຍ້າຍໄດ້ເນາະ ບ່າວບຸນເນາະ ເຮົາເນາະ. ໂດຍ ໂດຍ. ທາງນ້ອງເພິ່ນບໍ່ຮູ້ວ່າເພິ່ນຊິມາຈັກຕອນໃດ. ທີ່ຈິງນະ ລາວພາກັນໄປເຮືອນອັນນັ້ນພຸ້ນ ພີ່ນ້ອງເອີຍ ເຮືອນນັ້ນວ່າ ສາວບຸນບໍ່? ລາວຊື່ບຸນແມ່ນບໍ່? ໂດຍ. ບໍ່ແມ່ນຊື່ບຸດບໍ່? ໂດຍ. ບໍ່ແມ່ນ ຊື່ບຸນ ຊື່ບຸນ. ລາວຊື່ບຸນ. ໂດຍ. ແຕ່ທາງຊຸມລຸງເອີ້ນຊື່ບຸດ. ຈັກຜູ້ໃດຕັ້ງຊື່ໃຫ້ນ້ອງເພິ່ນຊື່ບຸດ. ອັນນີ້ນະບຸນ ໂດຍ ອັນນີ້ບຸນບ້ານປ່າ ແລ້ວກະມີບຸນບ້ານນາ ແລ້ວກະມີບຸນສາລະວັນ ແລ້ວກະມີບຸນແກ້ງທອງ ພີ່ນ້ອງເອີຍ. ບຸນແກ້ງທອງ. ເຮືອນກະຮົ່ວເບິດລະ ເຮືອນລາວກະໄດ້ ເຮືອນນ້ອງເພິ່ນກະ ໂອ້ ພໍ່ກະບໍ່ສະບາຍ. ໃຜຢູ່ເທິງເຮືອນກະ? ແມ່ໜຸ່ມຢູ່ເທິງເຮືອນບໍ່? ແມ່ນ. ອໍ ຟ້າຝົນກະຕັ້ງບໍ່ເປັນໃຈດີເດ້ພີ່ນ້ອງເອີຍ. ຕົກມາແລ້ວ ມື້ເຊົ້າໜາວຢູ່ບໍ່ນາງຢູ່ນີ້ກະ? ໜາວ. ລົມບໍ່? ແມ່ນ. ລົມແຮງຄືກັນເນາະ. ອາຈານລາວເຂົ້າມາໄດ້ເດ້ເນາະ ບຸນເນາະ ມື້ກີ້ນີ້ເນາະ. ອາຈານລາວເນາະ. ເອົາລາວໄປພຸ້ນ. ໂດຍ ເຫັນ ນັ້ນແຫຼະ ເພິ່ນເຫັນ ຊວນອັນທາງນ້ອງຫົວໄປເຮືອນນ້ອງບຸດຢູ່ມື້ກີ້ນີ້. ຊິປູກຫຼາຍກໍປູກບໍ່ໄດ້ ຢ້ານອັນວ່າສາວຫົວຮ້າຍ ເນາະ. ແມ່ນ ແຕ່ເຖົ້າແມ່ລາວຍັງບໍ່ກ້າ ລາວວ່າໄດ້ໃຫ້ອັນວ່າ ນ້ອງຫົວເຮັດລາວວ່າ. ນ້ອງຈັນນະເຄີຍປູກຢູ່ເນາະຈັນເນາະ? ໂດຍ. ເຄີຍໄດ້ກິນຍ້ອນຢູ່ບໍ່ເຮີ້ຍ? ໄດ້ກິນ. ໄດ້ກິນຢູ່ບໍ່? ໂດຍ. ດຽວວ່າປູກມາແລ້ວບໍ່ໄດ້ກິນ ບໍ່ໄດ້ກິນກໍບໍ່ເອົານຳເດ້ເນາະ ບໍ່ບຸນເນາະ. ຂຶ້ນໄປທາງໃດ? ໄປເຮືອນເອື້ອຍລົມດີພຸ້ນບໍ່ມື້ນີ້? ໄປພຸ້ນແລ້ວ. ເນາະ ໄປພຸ້ນບໍ່? ພໍດີແຫຼະ ມື້ຄືນນີ້ໂທເຊັນເລກນຳເອື້ອຍລາວ ພີ່ນ້ອງເອີຍ ໂຕໜຶ່ງ 10,000 ກີບ ຊິໄປຈ່າຍເງິນເລກລາວຢູ່ຫາ. ບໍ່ໄດ້ໄປຫາເອື້ອຍລາວຫຼາຍມື້ແຫຼະ. ພຸ້ນແຫຼະ ເລາະຂຶ້ນໄປທາງບ້ານສະກີພຸ້ນແຫຼະເນາະ ອູເນາະ. ໄປເລີຍບໍ່? ໄປເລີຍລະ ໄປ. ໂດຍ. ຝົນຊິຕົກແລ້ວນີ້ ຢາກລຸກໄປຫ້ວຍເລີຍຈ້ະ. ບ້າ ເວົ້າຫຍັງຫັ້ນນະ. ໂອ້ຍ ກິນຫຍັງເນາະ? ໄປເດີແມ່ເດີ. ສົ້ມ ໂດຍ. ກິນສົ້ມ. ໂດຍ. ເຮົາອອກໄປກ່ອນມື້ນີ້ ບໍ່ໄດ້ກິນດອກເຂົ້າ ກິນມາແລ້ວ ເຮົາກິນມາແລ້ວແມ່. ເຂົ້າກ່ອນລູກ. ບໍ່ຍາກດອກ ກິນມາແລ້ວ ບໍ່ເປັນຫຍັງມື້ນີ້ນະ. ມື້ອື່ນແມ່ຕົ້ມຂີ້ເຫຼັກໃຫ້ມື້ອື່ນຈະກິນນະ. ຕົ້ມຂີ້ເຫຼັກ ແກງຂີ້ເຫຼັກ. ໂດຍ ມື້ອື່ນນີ້ໄດ້ກິນ. ໂດຍ ແກງຂີ້ເຫຼັກໃສ່ຫຍັງແມ່ ມັນຈັ່ງແຊບແມ່? ໃສ່ໜັງບໍ່? ໜັງເຄັມ. ໃສ່ໜັງເຄັມບໍ່? ໂດຍ. ໂອ້ ດຽວຊິຊື້ເຂົ້າມາເດີຊັ້ນເດີ. ໂດຍ ໂດຍ. ໄປເດີແມ່ເດີ. ໂດຍ. ຖ້າແມ່ລາວບໍ່ໄດ້ໄປໃສ. ເປັນຈັ່ງໃດຍາດພີ່ນ້ອງອັນບໍ່ສະບາຍຫັ້ນ? ບໍ່ສະບາຍ. ດີຂຶ້ນແລ້ວບໍ່? ຍັງ. ຍັງບໍ່ໄຄຂຶ້ນເລີຍ. ໂດຍ. ມື້ຄືນນີ້ແມ່ນອນຄ້າງຢູ່ພຸ້ນເນາະ? ນອນພຸ້ນນະ ແຈ້ງພຸ້ນແຫຼະ ນອນ. ເພິ່ນເປັນຫຍັງແມ່? ມັນເປັນອັນນັ້ນ ເຈັບຢູ່ທ້ອງຫັ້ນນະ. ອໍ ໂດຍ ໂດຍ. ພີ່ນ້ອງເອີຍ ເຈັບເປັນເອັນອຸ່ນ ແມ່ລາວກໍໄປຢ້ຽມຕັ້ງແຕ່ມື້ວານນີ້ ບໍ່ຊັ້ນວ່າ ລາວກໍເລີຍຫາແຕ່ວ່າມື້ເຊົ້າເນາະ. ຖ້າແມ່ລາວກໍເລີຍບໍ່ໄດ້ກິນເລີຍ ອັນແກງອັນວ່າໝູໃສ່ຫວາຍມື້ວານ. ກິນຍາມມື້ແລງເບິດເລີຍບໍ່? ຫຼາຍຄົນກິນເນາະ. ແກງຂີ້ເຫຼັກນະ? ບໍ່ແມ່ນແກງຂີ້ເຫຼັກ ແກງຫວາຍມື້ວານນີ້ເດ້. ຝົນຕົກດິນເລີຍ. ໄປແລ້ວ ບາຍບາຍເດີ. ເອົ້າ ໄປແຫຼະ ບໍ່ກິນເຂົ້າກ່ອນບໍ່? ບໍ່ ບໍ່ກິນມື້ນີ້ນະ. ກິນເຂົ້າ. ຫຍັງ? ຮະ? ກິນເຂົ້າກ່ອນ. ກິນເຂົ້າກ່ອນ. ໂດຍ. ບໍ່ກິນ ກິນມາແລ້ວກັບບ່າວບຸນເມື່ອກີ້ ບໍ່ຕ້ອງຍໍກໍຢ່າ ດຽວຍໍມາແລ້ວບໍ່ກິນ ດຽວມັນຊິຄະລຳ. ບໍ່ຍໍກໍຢ່າມື້ນີ້ນະ ບໍ່ເປັນຫຍັງ ດຽວຕອນແລງໆຊິເຂົ້າມາໃໝ່. ໂອເຄ. ເນາະ ມື້ແລງຊິເຂົ້າມາໃໝ່. ໂດຍ ໂດຍ. ໂດຍ ເນາະ ບ່າວບຸນເນາະ. ໂດຍ. ຄັນມາທາງນີ້ເນາະ. ໂດຍ ໂອເຄ ໂດຍ ໄປໆ ບ່າວບຸນເນາະ ສະບາຍດີເດີພີ່ນ້ອງເດີ. ອາຈານກໍມາແລ້ວພີ່ນ້ອງເອີຍ ເພິ່ນຂີ່ລົດມາ ບ່າວບຸນອັນ ພາກັນນັ່ງລົດໃຫຍ່ມາມື້ນີ້ ເພາະວ່ານັ່ງລົດນ້ອຍມັນບໍ່ໄຫວພີ່ນ້ອງ ມັນໜາວແຮງ ລຸງກໍບໍ່ກ້າ ສົດ ຊິຈັບເຂົ້າລົດພຸ້ນແຫຼະ ແບບນີ້ ເຢັນຈ້ອຍໆເນາະ ອາກາດ ໂອ້ຍ ບໍ່ໄດ້ພີ່ນ້ອງເອີຍ. ເອົາ ທັງນີ້ທັງນັ້ນກໍອົດໃຈລໍແດ່ເດີພີ່ນ້ອງເດີ ເລື່ອງເຈາະນ້ຳເຈາະໃນເຮືອນອັນອີ່ຫຼ້າຈັນເພິ່ນ ເພາະວ່າທາງທີມງານຊິຂຶ້ນມາພົບມາພໍ້ກັນມື້ນີ້ພີ່ນ້ອງເອີຍ ອາດຊິນັດກັນເຈາະນ້ຳເຈາະໃນ ອາດຊິເປັນມື້ອື່ນຫຼືມື້ຮື ກໍຖ້າເບິ່ງກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຂຶ້ນມາລອບນີ້ຫວັງວ່າຊິໄດ້ເຈາະເນາະພີ່ນ້ອງເນາະ ເພາະວ່າຫຍັງພີ່ນ້ອງເອີຍ ເລື່ອງນ້ຳໃຊ້ນ້ຳສອຍນີ້ກະມັນບໍ່ມີໃຊ້ກໍລຳບາກ ມີຫ້ອງນ້ຳຫ້ອງໃນ ມີຫ້ອງຂີ້ຫ້ອງຍ່ຽວກໍຄືເກົ່າພີ່ນ້ອງ ເພາະວ່າເຮົາບໍ່ມີອັນວ່າ ນ້ຳໃຊ້ນ້ຳລ້າງກະບໍ່ເປັນອັນເຂົ້າຄືກັນເນາະ ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ, ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການ ທຸກສິ່ງຢ່າງທີ່ພີ່ນ້ອງເຮັດ ພີ່ນ້ອງທຳ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.